ບໍ່ແມ່ນສິນນີ້ໄປຖືແລ້ວໄປຂົ່ມຜູ້ອື່ນວ່າຕົວເອງຖືສິນດີ. ອັນນັ້ນມັນຖືສິນບໍ່ຖືກທາງ, ສັດທາບໍ່ຖືກທາງ. ເຂົ້າໃຈບໍ່ລູກ? ໂດຍ. ຖືສິນ, ຄົນມີສິນຄືຄົນນອບນ້ອມຖ່ອມຕົນ, ວາຈາດີ, ຄິດດີ, ກະທຳດີ. ການນອບນ້ອມບໍ່ຂົ່ມຜູ້ອື່ນ, ບໍ່ຍໍຕົວເອງ. ການຄົນທີ່ວ່າອ່ອນໂຍນ, ຈິດໃຈອ່ອນໂຍນ ແລະ ບຸນທີ່ໄດ້ມາກກວ່າຮັກສາສິນກະການທີ່ເຮົາເຮັດຢູ່ປັດຈຸບັນນີ້, ການຈະເລີນສະຕິລູກ, ຈະເລີນສະມາທິ, ນັ່ງສະມາທິນີ້ ຕອນເຊົ້າ 1 ຊົ່ວໂມງທີ່ເຮົາເຮັດຢູ່ປະຈຳນີ້ ສຳລັບສາມະເນນນ້ອຍ. ຕອນແລງ 1 ຊົ່ວໂມງ, ນັ່ງສະມາທິມື້ລະ 2 ຊົ່ວໂມງ. ທີ່ເຫຼືອພວກເຈົ້າຮຽນ ໄດ້ອານິສົງມາກມາຍ.